ເຂົາຮ້ອງວ່າຄວາມຮູ້ສຶກ ຮູ້ສຶກສະບາຍ ໄມ່ມີສັດຕູ ໄມ່ມີຄົນບຽດບຽນ ໄມ່ມີອັນຕະລາຍ ຄວາມສຸກມັນເລີຍອອກມາຈາກໃຈວ່າ ເຮົາມີຄວາມສຸກ. ສະບາຍດີ ສະຕີເວັນ. ຄົນມີຄວາມສຸກສະໄໝນັ້ນ ໜຶ່ງ ເຂົ້າໃນນາ ປາໃນນ້ຳ. ເປັນຫຍັງຄົນອີສານຈັ່ງມາຢູ່ເມືອງລາວ? ກໍຍັງວ່າມັນມີຄວາມສຸກ. ຕັ້ງບ້ານຕັ້ງເຮືອນເຕັມ ແລະ ພູມິປະເທດ ດິນດອນຕອນຫຍ້າກໍສະບາຍ ບໍ່ມີໃບຕາດິນເລີຍ ບໍ່ມີຜູ້ໃດມາຖາມເອົາໃບຕາດິນ. ນາຍບ້ານອະນຸຍາດ ຕາແສງອະນຸຍາດແລ້ວຈົບ ນາຍບ້ານກັບຕາແສງໄປເຊັນແລ້ວ ຮັບຮອງເອົາແລ້ວ ແລ້ວໂລດ. ເຈົ້າເຮັດຢູ່ນີ້ ຢູ່ນີ້ ທຳມາຫາກິນຢູ່ນີ້ ນາຍບ້ານຮັບຮອງເອົາເປັນລູກບ້ານແລ້ວຈົບ. ເດ້ ບໍ່ໄດ້ເວົ້າວ່າເຈົ້າເປັນຄົນໄທຄົນລາວ ບໍ່ສົນ. ເຈົ້າຊິມີບັດໄທ ເຈົ້າຊິມີບັດຫຍັງກໍບໍ່ສົນ ວ່າແຕ່ເຈົ້າເວົ້າພາສາລາວ. ແລະຄົນອີສານນີ້ເຂົາເວົ້າພາສາລາວເດ້ຊະ ຊິວ່າເຂົາບໍ່ແມ່ນລາວບໍ? ຄືແມ່ຂ້າພະເຈົ້າມາວຽງຈັນນີ້ນະ ຂ້າພະເຈົ້າບໍ່ເຫັນຕຳຫຼວດໄປວ່າ ໂອ້ຍ ເຈົ້າຄົນໄທ ເຈົ້າຄົນນັ້ນຄົນນີ້ ບໍ່ມີ. ແມ່ຂ້າພະເຈົ້າເປັນສາວມາເດ້. ແມ່ລ້ຽງຂ້າພະເຈົ້ານະ ເປັນສາວມາເດ້. ພໍ່ຂ້າພະເຈົ້າເປັນນາຍທະຫານເດ້ ຕອນນັ້ນໄດ້ວ່າທີ່ຮ້ອຍຕີ. ໄປເຫັນແມ່ນີ້ເປັນຜູ້ສາວງາມໆເດ້ ສາວ 16 17 ປີ 19 ປີນີ້ນະ. ໂອ້ ວ່າທີ່ຮ້ອຍຕີບຸນທົງນີ້ກໍຈີບໂລດ. ສະບາຍດີນ້ອງ ວ່າຊັ້ນເດ້. ທາງຜູ້ສາວກໍຍິ້ມແປະຍິ້ມແປ້ນໃສ່ ກໍເລີຍໄດ້ກັນເປັນເມຍ. ເຫັນບໍ່? ຂ້າພະເຈົ້າປຽບທຽບເຫັນວ່າຄວາມສຸກຂອງປະຊາຊົນ ຄາວນັ້ນແມ່ນເຂົາວິດທຸກວິດຍາກ ແຕ່ກ່ອນ 1975 ແລ້ວ ຄົນລາວວິດທຸກວິດຍາກນັ້ນນະ. ຄົນລາວວິດຈາກການກົດຂີ່ຂົ່ມເຫງຕັ້ງແຕ່ດົນແລ້ວພີ່ນ້ອງ. ບໍ່ມີຜູ້ໃດໄປບີບບີ້ສີໄຟ. ອັນນີ້ມັນເລື່ອງຄວາມຈິງພີ່ນ້ອງ ມັນເລື່ອງຄວາມຈິງເດີ້. ດັ່ງນັ້ນ ງົວຄວາຍໄປເຂົາກໍບໍ່ໄດ້ເສຍພາສີ. ຄວາຍຂ້າພະເຈົ້ານີ້ ເກົ້າໂຕນັ້ນນະ ສະຫຼາດກວ່າບັກທອງລຸນອີກໃດ໋ ສະຫຼາດກວ່າບັກສອນໄຊອີກໃດ໋. ບໍ່ໄປລັກກິນເຂົ້າໃນນາ ບໍ່ລັກກິນເຂົ້າໃນສວນ ໃນຮົ້ວໃນສວນຜູ້ໃດ. ປ່ອຍປັບ ຕອນເຊົ້າ 6 ໂມງເຄິ່ງປ່ອຍແລ້ວ ຕີໂປ່ງເນາະ ທາງໂປ່ງລະປ່ອຍໂລດ ແກ້ເຊືອກໂລດ. ໄປແລ້ວລົງທົ່ງພຸ້ນແຫຼະ ລົງບຶງພຸ້ນລະ ລົງບຶງແລ້ວຫາກິນຕາມບຶງ ກິນຫຍ້າ ກິນອ້ອ ກິນແຄມໃນບຶງໃນທາມ ກິນຈົນອີ່ມ. ສີຄ່ຳໆ ຕາເວັນບ່າຍຄ້າຍຄ່ຳກໍມາແລ້ວ. ສະບາຍດີພີທັກ ສະບາຍດີເສເພເດີ້. ລາວໃສກະຢ່າ ວ່າແຕ່ເວົ້າລາວລະເປັນລາວ ລາວຢູ່ໄທຢູ່ຝັ່ງນັ້ນຝັ່ງນີ້ເປັນລາວເບິດແຫຼະ. ຈະເປັນລາວເປັນໄທເປັນພີ່ນ້ອງກັນເບິດ. ບາດນີ້ພີ່ນ້ອງ ຕອນແລງນີ້ ຕາເວັນບ່າຍຄ່ຳໃກ້ແດງໆລົງມານີ້ ຍ່າງກັບມາຮອດແຄມບ້ານເດ້ ມາເລາະກິນເຟືອງຢູ່ແຄມບ້ານແຫຼະ ເລາະກິນຫຍ້າຢູ່ຫັ້ນ. ຄັນໂຕໃດໂຕນ້ອຍກໍໃຫ້ລູກກິນນົມຢູ່ຫັ້ນແຫຼະ ຍ່າງຢູ່ໃນແຄມບ້ານແຫຼະ. ຕາເວັນໃກ້ຊິຕົກດິນປັບ ກໍຍ່າງມາຮອດຄອກຄວາຍຂ້າພະເຈົ້າເດ້ ເບິດເກົ້າໂຕຫັ້ນນະ ທັງລູກທັງແມ່ ທັງໂຕຜູ້ສາມໂຕ ໂຕເຖິກໃຫຍ່ຫັ້ນນະ ມາຢືນຢູ່ກ່ອນໂລດ. ແມ່ໃຫຍ່ມັນມາຢືນກ່ອນເດ້ ໂຕເຖິກນີ້ບໍ່ຢາກມາປານໃດ ຍັງຢູ່ນອກພຸ້ນ. ເພິ່ນບໍ່ຢ້ານເດ້ເນາະ. ໂຕແມ່ເຂົ້າມາກ່ອນ ມາຢືນຈຶກຢູ່ໃນຫຼັກຫັ້ນນະ ຫຼັກເຮົາຕອກຫຼັກໄວ້ບ່ອນຜູກເຊືອກຫັ້ນນະ ມັນມາຢືນຢູ່ຫັ້ນແຫຼະ. ສະຫຼາດກວ່າບັກທອງລຸນ ສະຫຼາດກວ່າບັກສອນໄຊໃດ໋ພີ່ນ້ອງ ຄວາຍຂ້າພະເຈົ້ານີ້ນະ. ບໍ່ໄດ້ບອກ ບໍ່ໄດ້ຮ້າຍ ບໍ່ໄດ້ຍາກ ບໍ່ໄດ້ໄປໄລ່ໄປຕີ ມັນມາເອງ. ແລະມັນກໍບໍ່ໄປສະຫວາມິພັກໃຫ້ເຈັກໃຫ້ແກວເດ້. ແຕ່ບັກທອງລຸນນີ້ໄປເປັນຫຸ້ນເຊີດໃຫ້ເຈັກໃຫ້ແກວ ໃຫ້ຕ່າງຊາດ ໃຫ້ໂຊວຽດຣັດເຊຍ. ມັນຊົ່ວທີ່ສຸດໃດ໋ພວກນີ້ນະ. ນີ້ແຫຼະ ມັນຊົ່ວທີ່ສຸດ ເລວທີ່ສຸດ. ຄວາຍພວກນັ້ນນີ້ຍັງສະຫຼາດກວ່າ ບໍ່ໄປຜິດໄປແມ່ນຜູ້ໃດ ບໍ່ໄປຂ້າໄປແກງຜູ້ໃດ ກິນແຕ່ຫຍ້າ ຄວາຍພວກນັ້ນນະ. ແລະຍັງມີວຽກມີຜົນງານອີກບ່ອນວ່າ ຍາມໄຖໄຮ່ໄຖນາ ນາຂ້າພະເຈົ້າຢູ່ຟາກນ້ຳເຊ ແຕ່ບ້ານໄປນີ້ຫຼັກກິໂລແມັດເຄິ່ງ ຍ່າງໄປ ຈູງຄວາຍໄປ. ສະບາຍດີລິງນ້ອຍ. ຊິເອົາຂ້າມນ້ຳໄລ່ມັນລົງແຄມຕະລິ່ງນີ້ ທອນເອີຍ. ລົງໄປແລ້ວມັນບໍ່ຢາກຂ້າມເດ້. ພີ່ນ້ອງຂ້າພະເຈົ້າເຮັດຈັ່ງໃດ? ບັກຫຼ້າວ່າຊັ້ນ ເອົາເຄືອຕົດໝາ, ຜູ້ໃດຮູ້ຈັກເຄືອຕົດໝາບໍ່? ເອົາເຄືອຕົດໝາມາຍ່ອງໆ ແລ້ວມັດຄ້ອງຄໍມັນ, ມັນຈັ່ງຂ້າມ. ຄວາມໝາຍວ່າເອົາເຄືອຕົດໝາໃສ່ຫັ້ນ ເງືອກຈັ່ງບໍ່ກິນ, ປາໄຫຼໄຟຟ້າຈັ່ງບໍ່ກິນເດ້. ແລ້ວມັນຈະລອຍຂ້າມ, ມັນບໍ່ຢ້ານ ຄັນມັນໃສ່ເຄືອນັ້ນແຫຼະ. ແປກເດ້ພີ່ນ້ອງ. ເອົາເຄືອນັ້ນມາຄ້ອງໃຫ້ແລ້ວໄລ່ຂ້າມໂລດ, ໄປໂລດ. ເຄືອຕົດໝາຂ້າມນ້ຳ. ຂ້າພະເຈົ້າກໍບໍ່ຈັກວ່າເຄັດລັບອີ່ຫຍັງ, ແຕ່ຄັນເອົາເຄືອຕົດໝາມາຄ້ອງໃສ່ແລ້ວໄລ່ລົງ ມັນໄປໂລດໃດ໋. ຂ້າພະເຈົ້າວ່າຄວາຍນີ້ກໍສະຫຼາດກວ່າທອງລຸນໃດ໋. ດັ່ງນັ້ນຂ້າພະເຈົ້າວ່າລັດຖະບານຄວາຍ, ພວກພັກລັດຄວາຍ ເຂົາເວົ້າຖືກແລ້ວ. ດັ່ງນັ້ນຄວາມສຸກ ຂ້າພະເຈົ້າມີຄວາມສຸກ ໄດ້ຍິນສຽງຍາທ່ານສີ ເປີດປາກເລີ ເພິ່ນເອົາຜູກ ແຕ່ກ່ອນປາກເລີປາກເວີໆຫັ້ນນະ ຫຼັກໄມ້ໄຜ່ສອງຫຼັກ ຜູກເຊືອກ ຍົກໄມ້ໄຜ່ຂຶ້ນປາຍເສົາພຸ້ນນະ ລຳບຸນເພັງກັບລຳມັນ ອັນນັ້ນນະ ໝໍລຳມັນ ໝໍລຳສະໄໝກ່ອນວ່າຊັ້ນໄປ. ນ້ຳເຊໄຫຼແລ້ວ ແມ່ນແລ້ວ. ນ້ຳໄຫຼມັນກໍຂ້າມ. ແລ້ວເປີດໝໍລຳນີ້ ໂອ້ຍ ຄັນໄດ້ຍິນສຽງໝໍລຳນີ້ ກິນເຂົ້ານຳກໍບໍ່ທັນຢາກແລ້ວ ຢາກໂຕນເຮືອນໄປຟັງລຳເດ້. ລຳຄາວນັ້ນກໍບໍ່ແມ່ນຫຍັງ ໃສ່ຈານຂີ້ຄັ່ງຫັ້ນນະ ແລ້ວກໍປັ່ນເອົາ ກະວ່າລານມັນນັ້ນກໍປັ່ນປິ່ນ ຄັນມັນຍານໆ ແລ້ວປິ່ນຫັນລານຫັ້ນນະ ເຂົາຮ້ອງວ່າຈານສຽງຫັນລານ. ນີ້ ຕາມລອຍຂ້າມຂອງກໍເອົາເຄືອຕົດໝາຄ້ອງຄໍບໍ່ລຸງ? ບໍ່ ບໍ່ໄດ້ຄ້ອງຄໍແຫຼະ ໄປໂດຍບໍ່ມີຂຸຍມີແກ່ນແລ້ວ ບໍ່ໄດ້ສົນໃຈນຳເຄືອຕົດໝາແລ້ວ ພາງຕາຍເດ້. ນີ້ ໝໍລຳເຄນຄາວນັ້ນ ໝໍລຳເຄນ ໝໍລຳສະວີວັນ ສະວີວັນ ໝໍລຳເຄນຄາວນັ້ນ ມ່ວນ ບໍ່ຕ້ອງ ຄວາມສຸກ ບໍ່ໄດ້ຕ້ອງການອີ່ຫຍັງຫຼາຍ ບໍ່ຈຳເປັນຕ້ອງການຢາເສບຕິດ ບໍ່ຕ້ອງການສູບຊາ ບໍ່ຕ້ອງການຫຍັງເບິດ. ຄວາມສຸກຂອງລຸງສະໄໝນັ້ນເປັນບ່າວສາວນີ້ນະ ຄັນວ່າຜູ້ສາວກໍຫຍັງ ເອົາແພເຂົ້າມາ ເອົາແພ ແພຫຍັງ ແພຂົນໜູນີ້ນະ ຕຸ້ມແຕ່ແຊະຢູ່ໃນຍາມໜາວນະ ກໍບໍ່ໄດ້ຕິໄດ້ວ່າເຂົາ. ເຂົາຊິທາເຂົ້າແປ້ງນ້ຳແດງກໍບໍ່ໄດ້ວ່າເຂົາ. ເຫັນແສງໄຟນີອອນ ເຫັນໜ້າຕາຊຸ່ມຊິມນີ້ ໂອ້ຍ ມັນລະມ່ວນແທ້ໆ. ໝໍລຳຄູ່ເນາະ ໝໍລຳບຸນເພັງຄາວນັ້ນ. ເຫັນບໍ່ຄວາມສຸກ? ຄວາມສຸກບໍ່ໄດ້ຊື້ບໍ່ໄດ້ຫາໃດ໋. ບາດນີ້ບ້ານເຮົານະ ບຸນກອງເຂົ້າ ຂ້າພະເຈົ້າຈະເລົ່າຄວາມຫຼັງພີ່ນ້ອງລູກຫຼານຟັງ. ຊາວບ້ານພັກເພື່ອມີຄວາມສຸກ ເຮັດບຸນກອງເຂົ້ານີ້ ຜູ້ນັ້ນກໍເອົາມາຫາບໜຶ່ງ ຜູ້ນີ້ມາຫາບໜຶ່ງ. ຍາທ່ານບໍ່ໄດ້ເຮັດນາ ແຕ່ເຂົ້າລົ້ນເລົ້າ ເຮືອນລະຫາບເອົາມານະ. ຜູ້ໃດຮັ່ງມີ ຜູ້ໃດເພິ່ນມີຫຼາຍ ເພິ່ນກໍເອົາມາຮອດສອງຫາບພຸ້ນ. ສອງຫາບກໍ 40,000 ແຫຼະເນາະ. ຫາບບໍ່ແມ່ນຫາບນ້ອຍເດ້ ຫາບບຸງໝື່ນເດ້. ບໍ່ແມ່ນປິດເດ້ ໃຫຍ່ກວ່າປິດອີກ. 10,000 ອາດຈະປິດເຄິ່ງພຸ້ນເດ້. ແຂວງຄຳມ່ວນນີ້ກໍແຮງແຫຼະ ມາທາງປາກຊັນນີ້ ໂອ້ຍ ມາຮອດບ່ອນພູບ່ອນຜາ ມັນມີແຮງຄືຫຍັງນີ້. ນ້ຳໝອກຕອນເຊົ້ານີ້ ແຖວປາກຊັນນີ້ ນ້ຳໝອກຕອນເຊົ້ານີ້ ໂອ້ຍ ມີແຮງມີຄວາມສຸກໃດ໋. ສະໄໝກ່ອນບຸນແຈກເຂົ້ານີ້ ຈ້າງໝໍລຳມາລຳແລ້ວ ມີຄວາມສຸກບໍ່? ລຳວົງບ້ານສະກອງ ບ້ານພັກເພື່ອເຮົາຄາວນັ້ນ ລຳວົງຂາຂາວ ສະໄໝສາວອັນລຳໄຍເປັນຜູ້ສາວນ້ອຍພຸ້ນ. ວ້າຍ ຂາຂາວນີ້ເຂົາກໍເອົາແພເຂົ້າຖົນໜູປຸກໄວ້ ລຸງນີ້ຂຶ້ນບໍ່ຢາກລົງແຫຼະ ຄັນຂຶ້ນນັ້ນຟ້ອນລຳວົງນີ້ນະ ຈອງປະຈຳເລີຍແຫຼະ. ນັ້ນ ຄວາມສຸກບໍ່ໄດ້ມີຫຍັງ. ລຳວົງຂາຂາວ ເປັນຫຍັງ? ເພາະວ່າແຖວບ້ານສະກອງ ແຖວບ້ານພັກເພື່ອ ແຖວບ້ານນາວາງນີ້ນະ ເປັນໝໍລຳໝໍຮ້ອງເກັ່ງເດ້. ໝໍລຳ ນັກຮ້ອງກັນ ນາຍກະແຕບ້ານໜອງບົກ ຮ້ອງເພງຈັງຫວະສາມຊ່ານີ້ນະ ດາວບ້ານດອນຈັ່ງຊີ້ນະ. ໂອ້ຍ ຮ້ອງດາວບ້ານດອນນີ້ສຸດຍອດແລ້ວ ກະແຕນີ້ນະ. ໄດ້ຍິນສຽງກີຕາ ກີຕາໄຟຟ້ານີ້ ກີຕາເອເລັກຕຣິກເຂົານະ ມັນເລີ່ມມີແລ້ວເດ້. ບ້ານເຮົາມີກີຕາໄຟຟ້າໄດ໋. ເສບກີຕາໄຟຟ້າ ຍັງ ຈັງຫວະສາມຊ່າ ຈັງຫວະຊ້ອນກຸ້ງນີ້ ໂອ້ຍ ກັບເຕັ້ນແຊະເຕະນະ ຖອຍໜ້າຖອຍຫຼັງຫັ້ນນະ. ຂ້ອຍລະສະອອນແທ້ໆ. ດັ່ງນັ້ນ ບໍ່ໄດ້ມີຢ້ານມີກົວ ບໍ່ໄດ້ຢ້ານກອງຫຼອກກອງຫຼອນ ບໍ່ໄດ້ຢ້ານອີ່ຫຍັງ ບໍ່ມີຢາເສບຕິດ ບໍ່ມີລັກມີສົກ. ມີໄຟສາຍຕົວໜຶ່ງບີບໄປ. ອັນນີ້ຂ້າພະເຈົ້າເວົ້າເຖິງຄວາມສຸກເດີ ເວົ້າເຖິງຄວາມວິດທຸກວິດຍາກເດີ ເພາະວ່າປະເດັນມື້ນີ້ແມ່ນປະເດັນວ່າ ສະຫະປະຊາຊາດປະກາດວ່າລາວນີ້ເປັນປະເທດວິດຈາກປະເທດທຸກຍາກແລ້ວ ເປັນປະເທດຈະເລີນ ປະເທດມີເງິນແລ້ວ. ສາວສະກອງນີ້ງາມເດີ ໄປບອກສາວສະກອງແດ່. ດຽວນີ້ກໍຍັງມີຄົນງາມຢູ່ ສາວສະກອງ ລຸງເຫັນເດ້ ມີຄົນງາມເດ້. ຂາວຈຸດຸຈະເດາະຢູ່ເດ້. ນັ້ນ ລຳວົງຂາຂາວຄາວນັ້ນນະ ເຮັດໃຫ້ລຸງນີ້ໃຈສົດຊື່ນ. ໄປຮຽນໜັງສືມານີ້ ໂອ້ຍ ຢາກມາເອົາເມຍຢູ່ບ້ານພຸ້ນໃດ໋ ແຕ່ແລ້ວບໍ່ໄດ້ເມຍຢູ່ບ້ານເສີຍ ຢາກກັບມາເອົາເມຍຢູ່ບ້ານ. ໄປໃສກໍຢາກມາບ້ານ ໄປໃສກໍຢາກມາບ້ານ. ເພາະວ່າເປັນຫຍັງ? ຂ້າພະເຈົ້າຊິເວົ້າໃຫ້ຟັງ. ຄັນມາບ້ານລະມີຄົນດີໃຈນຳວ່າຊັ້ນ ໄປຊື່ນຊົມນຳ. ໂອ້ຍ ວ່າຊັ້ນ ອັນລູກຜູ້ນັ້ນນາ ຫຼານຜູ້ນີ້ນາ ລາວຮຽນໜັງສືເກັ່ງແທ້ໃດ໋ ລາວໄປຮຽນຢູ່ບ່ອນນັ້ນບ່ອນນີ້. ໂອ້ຍ ແກ້ມຕົງຂຶ້ນໜ້າໂມດັງໂມດເດ້. ລຸງນັ້ນຊື່ນໃຈໄດ້ຍິນເຂົາເວົ້າຊັ້ນນະ. ເຂົາເວົ້າທາງຫຼັງດອກຫວາ ເຮົາໄດ້ຍິນຄົນນັ້ນຄົນນີ້ເວົ້ານັ້ນນະ ຜູ້ເຖົ້າຜູ້ແກ່ເວົ້ານະ ໂອ້ຍ ອັນບ່າວອັນນັ້ນນະ ລາວກັບມາບ້ານນີ້ນະ ພາສາລາວກໍເວົ້າເປັນ ຝຣັ່ງເສດລາວກໍເປັນ ອັງກິດລາວກໍເວົ້າເປັນ. ໄປຮຽນຈັ່ງໃດ ສະມາເກັ່ງແທ້ໆ. ອອກຈາກບ້ານກໍເຮືອນກໍບໍ່ໄດ້ຮັ່ງໄດ້ມີອີ່ຫຍັງ ແຕ່ວ່າໄປຮຽນເກັ່ງແທ້ໆຫັ້ນນະ. ສະບາຍດີນ້ອງຈັນທະວີ. ທຸກວັນນີ້ແຮງງາມເດີ ງາມຢູ່ ແຕ່ວ່າຢ້ານບໍ່ມີງາມຕິນ້ອງ ອັນທອນ ຫຼານທອນ. ງາມແຕ່ຢ້ານເຂົາໄປກິນຢາເສບຕິດ ຢ້ານເຂົາມົ້ວສຸມເຫຼົ້າເບຍເກຍແປ້ງນີ້ແຫຼະ ຕາມຟັງນີ້ນະ. ຜູ້ສາວນີ້ປາກົດວ່າກາງຄືນມາອອກໄປບາຢູ່ບ້ານຫາດຊຽງດີບໍ່ ບ້ານນັ້ນກາງຄືນນະ ດົນຕີເບິດມື້ເບິດຄືນ ມົ້ວສຸມກັນຢາບ້າງ່ອງແງ່ງຢູ່ ລຸງເຫັນນະ. ລຸງເຫັນໃດ໋ ຢ່າວ່າລຸງ ຕາລຸງນີ້ເປັນຕາທິບເດ້ນີ້ນະ ມອງໄປທີ່ພີ້ເຫັນໂລດນີ້ນະ. ຜູ້ຍິງອອກກາງຄືນເດນີ້ ຜູ້ຍິງບ້ານເຮົານະ ຂີ່ລົດຈັກໄປກາງຄືນນະ ບ່າຍໂມງ 1 2 ໂມງກໍບໍ່ມາ ຄ່ອນແຈ້ງກໍບໍ່ນອນນະ ບ້າໃບກະທ່ອມກັບບ້າຢາບ້າ. ຜູ້ສາວບອກມາວ່າ ເກືອບເປັນເບິດທຸກຄົນລຸງເອີຍ ວ່າຊັ້ນ. ເປັນແນວນັ້ນເບິດຜູ້ຍິງນີ້ນະ ບໍ່ສົນໃຈນຳພໍ່ນຳແມ່ ສົນໃຈແຕ່ເລື່ອງນັ້ນ. 16 17 ກໍໄປແລ້ວ ພຸ້ນແຫຼະ ເຝົ້າຢູ່ພຸ້ນແຫຼະ ເຝົ້າຢູ່ບ່ອນດົນຕີພຸ້ນ. ມີດິສໂກເຕັກພຸ້ນໃດ໋ ແຖວນັ້ນມີດິສໂກເຕັກພຸ້ນໃດ໋ ທອນ ແມ່ນບໍ່? ຕອບລຸງເບິ່ງ ມີດິສໂກເຕັກໃນບ້ານນອກຫັ້ນໃດ໋ ມົ້ວສຸມກັນທັງວັນທັງຄືນໃດ໋ນະ. ເສຍດາຍລຸງບໍ່ໄດ້ຖ່າຍມາອອກອາກາດໃຫ້ເບິ່ງເນາະ. ລຸງມີ ແຕ່ລຸງບໍ່ເອົາອອກດອກ ມີເບິດ. ແມ່ນບໍ່ຫຼືບໍ່ແມ່ນ? ຕອບມາທອນ ຕອບໃຫ້ລຸງຟັງເບິ່ງ. ບ້ານນອກນະ ມີການມົ້ວສຸມກັນແບບນັ້ນ. ສາວບ້ານຫາດແຮງງາມບໍ? ສາວຜູ້ໄທເດ້ເນາະ ເພາະວ່າພໍ່ເຖົ້າລຸງແມ່ນບ້ານຫາດຊຽງດີເດ້. ງາມສູ້ສາວອຸດອນບໍ່ໄດ້. ໂອ້ ກໍງາມເບິດທຸກບ່ອນຫັ້ນແຫຼະ ຜູ້ສາວມັນກໍງາມເບິດແຫຼະເນາະ. ຢູ່ໄທກໍງາມ. ແມ່ນແລ້ວລຸງ ນັ້ນ. ຄິດຮອດລຳວົງຂາຂາວບໍ່ ບຸນຍໍ? ສະໄໝລຸ້ນພວກເຮົາເນາະ ມ່ວນ. ຄວາມສຸກບໍ່ໄດ້ຕ້ອງການມີລົດເບັນ, ຄວາມສຸກບໍ່ໄດ້ຕ້ອງການມີເງິນຫຼາຍ, ພໍກິນພໍໃຊ້ ມີເຂົ້າມີນ້ຳ ໃນນາໄຮ່ນານາ ໜາໃນນ້ຳ. ຄັນວ່າປາກະ ຍາມປາຂ້ອນກໍໄປເກັບເອົາ, ຍາມປາລົງຕ້ອນ. ຂ້າພະເຈົ້າຊິປຽບທຽບຄວາມສຸກໃຫ້ພີ່ນ້ອງເຮົາຟັງ. ຄົນອີສານ ຄົນໄທກໍຢ່າ ຟັງເອົາເດີ. ຄວາມສຸກຂອງລາວໃນສະໄໝກ່ອນ ດຽວນີ້ຫາຍໄປແລ້ວ. ຄວາມສຸກອັນນັ້ນຫາຍໄປແລ້ວ. ຢູ່ຫ້ວຍ